ແມ່ນແລ້ວ, ມັນເປັນໄປໄດ້. ເວລານີ້, ຂ້ອຍຈະສອນບາງຄຳທີ່ຈະຊ່ວຍໃຫ້ເຈົ້າກ່ຽວຂ້ອງກັບໄພພິບັດທຳມະຊາດ ແລະ ການປ້ອງກັນໄພພິບັດ. ຫົວຂໍ້ທຳອິດຄືພິບັດທາງທຳມະຊາດ. ທຸກຄົນຮູ້ຄວາມໝາຍຂອງຄຳນີ້ບໍ່? ພິບັດທາງທຳມະຊາດແມ່ນການທີ່ເຮືອນຖືກທຳລາຍ ຫຼື ຄົນໄດ້ຮັບບາດເຈັບເນື່ອງຈາກພະລັງງານຂອງທຳມະຊາດ ເຊັ່ນ ແຜ່ນດິນໄຫວ, ພາຍຸໄຕ້ຝຸ່ນ, ຝົນຕົກໜັກ ຫຼື ຄື້ນຊູນາມິ. ຢູ່ປະເທດຍີ່ປຸ່ນ ແຜ່ນດິນໄຫວເກີດຂຶ້ນບໍ່ຫຍຸ້ງ. ເມືອງຊາກາອິດຢູ່ໃກ້ທະເລ ແລະ ກໍມີພູເຂົາດ້ວຍ. ຢູ່ນີ້ມີອັນຕະລາຍຈາກພິບັດທາງທຳມະຊາດຫຼາຍຢ່າງ ເຊັ່ນ ແຜ່ນດິນໄຫວ, ຄື້ນຊູນາມິ, ພາຍຸໄຕ້ຝຸ່ນ ແລະ ຝົນຕົກໜັກ, ພິບັດດິນເຈື່ອນ ແລະ ອື່ນ. ຂ້ອຍຄິດວ່າມີຄົນຈຳນວນບໍ່ນ້ອຍທີ່ຮູ້ສຶກກັງວົນເນື່ອງຈາກພິບັດຫຼາຍຢ່າງເຫຼົ່ານີ້. ກ່ອນທີ່ພິບັດທາງທຳມະຊາດຫຼາຍຢ່າງເຫຼົ່ານີ້ຈະເກີດຂຶ້ນ, ມີຄຳທີ່ໃຊ້ເພື່ອອະທິບາຍການກຽມການປົກປ້ອງຊີວິດຂອງເຈົ້າ ແລະ ຄອບຄົວ. ທຸກຄົນເຄີຍຟັງຄຳນີ້ບໍ່? ເຮົາເອີ້ນວ່າປ້ອງກັນພິບັດ. ມັນແມ່ນການກຽມການເພື່ອປົກປ້ອງຊີວິດກ່ອນທີ່ພິບັດທາງທຳມະຊາດຈະເກີດຂຶ້ນ. ຂ້ອຍຈະແນະນຳຄຳສຳຄັນສີ່ຄຳທີ່ກ່ຽວຂ້ອງກັບການປ້ອງກັນພິບັດ. ຄຳເຫຼົ່ານີ້ສາມາດໃຊ້ໄດ້ທັງໃນເວລາກຽມການປ້ອງກັນພິບັດ ແລະ ເມື່ອພິບັດເກີດຂຶ້ນ. ຖ້າຈື່ຈຳໄວ້ໄດ້, ມັນຈະຊ່ວຍເຫຼືອເຈົ້າໄດ້ຫຼາຍເມື່ອເກີດເຫດການທີ່ບໍ່ຄາດຄິດ. ຂອບໃຈທີ່ເບິ່ງວິດີໂອນີ້. ກະລຸນາເບິ່ງວິດີໂອຕໍ່ໄປດ້ວຍນະ.